ຕ້ອງຊ່ຳນີ້ບໍ່ເປັນຫຍັງບໍ່ພີ່ນ້ອງ? ຍໍໜັກຮະ. ເຮົາບໍ່ໄດ້ຍໍໄກເດ້ເນາະ. ບໍ່ຍໍໄກແມ່ນ ສະແດງຢ່າຍໍກະສອບເຂົ້າເດ້. ໄດ້ຊີ້ນເດ້. ມີບ່ອນໄວ້ຢູ່ບໍ່? ກໍຕ້ອງເອົາຫາເກາະໄວ້ກ່ອນ ຫຼືວ່າບາດເຮົາຊິເມືອຈັ່ງເອົາບໍ່? ເອົາຂໍເລີຍຊະແກັດ ເນາະ. ເອົາກໍເອົາເດີ ເຮັດໄດ້ຊະ. ເອົາໃຫ້ນ້ອງຕຸກໄດ້ຊະເນາະ. ເສຍສະຫຼະບໍ່? ເສຍສະຫຼະໃຫ້ນະ ເຮັດຫຍັງກໍໄດ້. ອັນນີ້ແຫຼະ ໄປຂາຍເຄື່ອງຂາຍຂອງເນາະ. ຈັກບ່ອນແລ້ວນີ້ ແຕ່ລະບ່ອນ? ໂອ້ ຫຼາຍບ່ອນເດ້. ແກັດນີ້ໄດ້. ແມ່ນ ໂອ້ເນາະ ແຕ່ມີແຕ່ ເສຍສະຫຼະໃຫ້ນ້ອງຕຸກ ເອົາ ເສຍສະຫຼະໃຫ້ນ້ອງຕຸກມື້ນີ້ ເບິ່ງຄັ້ງແລກ. ຈົກໃຫ້ເຮົາມື້ນີ້ ຈົກທີ່ນ້ອງຕຸກ. ເປັນຈັ່ງໃດຄືວ່າຢາກໄດ້ ເປັນຈັ່ງໃດ? ເປັນຫຍັງຄືວ່າຢາກໄດ້? ມັນບໍ່ມີບ່ອນໄວ້ບໍ່? ເອົາໄວ້ໃສ່ປາ. ຈະໄວ້ນີ້ກໍຄືເກົ່າ ມັນມີນ້ຳແຂງ. ໄວ້ຍາມມື້ຊິ ດຽວຊື້ມາໃສ່ເນາະ. ນ້ຳແຂງມາຖອກໃສ່ເດີບັດນີ້. ເອົາ ໃຫ້ນ້ອງຕຸກເພິ່ນຈ້ະພີ່ນ້ອງເອີຍເນາະ ຊ່ວຍກັນໄປນຳ. ສອງເທື່ອຂໍໄດ້ເດ້ນີ້. ສອງເທື່ອຂໍໄດ້ ຄັນບໍ່ໃຫ້ບໍ່ໄດ້ເດ້ນີ້ເນາະ. ຜົວເຂົາອົດເຂົ້າກໍອົດເນາະ. ເອົ້າ ໂດຍ. ເອົາເຂົ້າອົດບໍ່ນີ້ຕິ? ຂໍຖ່າຍຢູ່ເດ້ເນາະ. ຍາມເງິນເຖິງຊິອອກແຫຼະ ເຂົ້າເບິດເດ້. ອົດບໍ່ນີ້ຕິ? ໂດຍ. ວ່າໄປຫາຂຸດກ້ອຍຂຸດມັນກິນ ບໍ່ແມ່ນບໍ່? ບໍ່ມີບໍ່ເທື່ອນີ້? ໂດຍ. ມີແຕ່ໄລ່ອ້ອຍ. ອ່ະ ບາດ ເຖິງເວລາແລ້ວພີ່ນ້ອງເອີຍເນາະ. ເອົາຍໍໜັກໃຊ່ບໍ່ນີ້? ຈະບໍ່ເປັນຫຍັງບໍ່ ທ້ອງຊ່ຳນີ້? ບໍ່. ທ້ອງຊ່ຳນີ້ບໍ່ເປັນຫຍັງບໍ່ພີ່ນ້ອງ? ຍໍໜັກຮະ. ເຮົາບໍ່ໄດ້ຍໍໄກເດ້ເນາະ. ບໍ່ຍໍໄກແມ່ນ. ສະແດງຢ່າຍໍກະສອບເຂົ້າເດ້. ໄດ້ຊີ້ນເດ້. ມີບ່ອນໄວ້ຢູ່ບໍ່? ກໍຕ້ອງເອົາຫາເກາະໄວ້ກ່ອນ ຫຼືວ່າບາດເຮົາຊິເມືອຈັ່ງເອົາບໍ່? ເອົາຂໍເລີຍຊະແກັດ ເນາະ. ເອົາກໍເອົາເດີ ເຮັດໄດ້ຊະ. ເອົາໃຫ້ນ້ອງຕຸກໄດ້ຊະເນາະ. ເສຍສະຫຼະບໍ່? ເສຍສະຫຼະໃຫ້ນະ ເຮັດຫຍັງກໍໄດ້. ອັນນີ້ແຫຼະ ໄປຂາຍເຄື່ອງຂາຍຂອງເນາະ. ຈັກບ່ອນແລ້ວນີ້ ແຕ່ລະບ່ອນ? ໂອ້ ຫຼາຍບ່ອນເດ້. ແກັດນີ້ໄດ້. ແມ່ນ ໂອ້ເນາະ ແຕ່ມີແຕ່ ເສຍສະຫຼະໃຫ້ນ້ອງຕຸກ ເອົາ ເສຍສະຫຼະໃຫ້ນ້ອງຕຸກມື້ນີ້ ເບິ່ງຄັ້ງແລກ. ຈົກໃຫ້ເຮົາມື້ນີ້ ຈົກທີ່ນ້ອງຕຸກ. ເປັນຈັ່ງໃດຄືວ່າຢາກໄດ້ ເປັນຈັ່ງໃດ? ເປັນຫຍັງຄືວ່າຢາກໄດ້? ມັນບໍ່ມີບ່ອນໄວ້ບໍ່? ເອົາໄວ້ໃສ່ປາ. ຈະໄວ້ນີ້ກໍຄືເກົ່າ ມັນມີນ້ຳແຂງ. ໄວ້ຍາມມື້ຊິ ດຽວຊື້ມາໃສ່ເນາະ. ນ້ຳແຂງມາຖອກໃສ່ເດີບັດນີ້. ເອົາ ໃຫ້ນ້ອງຕຸກເພິ່ນຈ້ະພີ່ນ້ອງເອີຍເນາະ ຊ່ວຍກັນໄປນຳ. ສອງເທື່ອຂໍໄດ້ເດ້ນີ້. ສອງເທື່ອຂໍໄດ້ ຄັນບໍ່ໃຫ້ບໍ່ໄດ້ເດ້ນີ້ເນາະ. ແລ້ວເຈົ້າກັບນ້ອງໄທແປງເດີນີ້ເດີ. ຈັດ ເປັນຈັ່ງຈັດແປງມັນ ຈັດແຈງເດີ. ມັນຢູ່ບໍ່ ເຂົ້າໃນຕູ້ເຂົ້າແລ້ວເອົາ ນັ້ນບໍ່ໄດ້. ເອົາຜ້າຫົ່ມມາເດ້ນ້ອງຕຸກ ມາປົກໄວ້ນະ. ຜ້າຫົ່ມມານີ້ປົກໄວ້ໂລດ. ມາໄວ້ນີ້ແມ່ນບໍ່? ໂອ້ ລົມພີ່ນ້ອງເອີຍເນາະ. ລົມ ຂ້ອຍວ່າເປັນກະເພາະເປັນນີ້ເນາະ. ບໍ່ໄດ້ກິນເຂົ້າບໍ່ຮະ? ກິນຢູ່. ກໍສອງສາມມື້ທີ່ຜ່ານມາມັນກະເພາະຂຶ້ນ. ມັນເປັນແບບນີ້ເນາະ. ນົນ ລາວຫິວເຂົ້າເດ້ມື້ວານນີ້. ຍັງບໍ່ໄດ້ຫິວນະ ແຕ່ວ່າມັນຂຶ້ນ. ເຮົາໄດ້ອົດເທື່ອໜຶ່ງແລ້ວມັນ ແມ່ນ ມັນນັ້ນເດ້ ເຮົາຕ້ອງພະຍາຍາມ. ໄປຫາປາບໍ່? ໄປ ໄປ ປົກໄວ້ແລ້ວບໍ່ເຂົ້າ? ໄປ ໄປ ໃຫ້ເພິ່ນກ່ອນ. ເອົານ້ຳໃຫ້ເພິ່ນນຳຕິ. ທາງນັ້ນກໍບໍ່ມີນ້ຳກິນຄືກັນບໍ່? ທາງນັ້ນກໍໄດ້ ແບ່ງປັນ ປັນກັນກິນ. ເຮີ້ຍ ອັນນີ້ປົກໄວ້ນີ້ ນີ້ ເອົາແກັດນ້ຳໃຫ້ນ້ອງຕຸກ ປົກຝາມັນນະ ຈະໄດ້ມັນປິວ. ອັນນີ້ ເຮັດນີ້ກໍໄດ້ນີ້ ມາເຕັງນີ້ ໃຫ້ມັນແຈບແດ່. ນີ້ ເອົາຂຶ້ນໄປເຕັງ. ເຕັງມັນແຈບແດ່ ອັດແດ່ຮູນັ້ນ. ແມ່ນ ອັດໃຫ້ມັນແຈບເຈືອ ໆ. ໄປບາດນີ້ ກະຊິປະມານນີ້ແຫຼະພີ່ນ້ອງເອີຍເນາະ. ອັນນີ້ກໍໄດ້ ລົດຕິດນຳເພື່ອນເຮົາແກັດ. ຈົບບໍລິບູນຕິ ຈົບບໍລິບູນ. ເຕັມໝົດພີ່ນ້ອງເນາະ ຈົນມີຮອດບ່ອນຢູ່ນີ້. ໄດ້ມອບເຄື່ອງມອບຂອງໃຫ້ກັບທາງນ້ອງເພິ່ນແລ້ວພີ່ນ້ອງເອີຍ. ແມ່ນເນາະ ອັນນີ້ກໍຂອບຄຸນຫຼາຍໆເດີ ທາງຜູ້ຫຼັກຜູ້ໃຫຍ່. ແມ່ນ ທີ່ເພິ່ນຊົດຊ່ອຍນ້ອງຕຸກນ້ອງໄຊ. ພຸ້ນ ເອົານ້ຳໄປໃຫ້ແລ້ວເພິ່ນ ເອົານ້ຳໄປໃຫ້ອັນນ່າປ້າເພິ່ນແລ້ວເນາະ. ໄປຊັ້ນເດີພີ່ນ້ອງເດີ. ພີ່ນ້ອງເນາະ. ເອີ ເພື່ອທຳຄຳເພິ່ນ ທຳຄຳແນະນຳເພິ່ນ. ເບິ່ງດູ ຊິແນວນີ້ແຫຼະພີ່ນ້ອງເອີຍ ແນະນຳເພິ່ນໄປນຳເນາະ. ເຮົາໄປຫານັ່ງບ່ອນທາງນັ້ນນີ້ ມີໄດ້ຢູ່ບໍ່? ຈັ່ງບໍ່ລົມເນາະ. ນັ່ງບັງພຸ້ນກໍໄດ້ ນັ່ງບັງພຸ້ນໄປ. ເອົ້າ ນ້ອງໝວຍ ສະບາຍດີເທື່ອນ້ອງໝວຍ. ໂດຍ ສະບາຍດີ ສະບາຍດີ ສະບາຍດີ. ພຸ້ນ ພຸ້ນໜ້າບ້ານພຸ້ນໄປເນາະ ທາງໜ້າບ້ານພຸ້ນໄປ. ເອົາ ພີ່ນ້ອງເອີຍເນາະ ນ້ອງໝວຍວ່າຊື່ເພິ່ນ ນ້ອງໝວຍ ແມ່ນແຫຼະເນາະ. ເປັນໃດ ເປື້ອນໄດ້ວ່າຊິລ້າງຢູ່ມື້ນີ້ເນາະ ບໍ່ໄດ້ລ້າງກະເຖິງແລ້ວພີ່ນ້ອງເອີຍເນາະ. ຊິລ້າງກ່ອນ ເມືອບໍ່ແລງຊິລ້າງກ່ອນ. ເອີ ສຸດຍອດເລີຍແຫຼະ ສຸດຍອດ. ເອີ ເຫັນບໍ່ ມີບ່ອນນັ່ງ ຄັກແນ່ເດ້ພີ່ນ້ອງເອີຍ. ບາດນີ້ກໍໄດ້ ອາຍຸຈັກປີນ້ອງໝວຍ? ພີ່ ຕຸດມາພີ່ນ້ອງ 21 ປີ. ລາດຽວກັນກັບນ້ອງໄລບໍ່? ນ້ອງໄລ ໄລ ປະມານກັນ 2-3 ປີ. ໂອ້ ຫ່າງກັນປະມານ 2-3 ປີວ່າຊັ້ນເນາະ. ເອີ ເອົາແບບນີ້ແຫຼະພີ່ນ້ອງເອີຍ ມີນ້ຳມີໃນກິນນຳ. ຢູ່ກັນຊີ້ແຫຼະແມ່ນບໍ່? ແມ່ນ. ພຸ້ນ ຈັກປີແລ້ວພຸ້ນນະ? 3 ປີ. 3 ປີ ຂີ້ດື້ບໍ່ນະ? ຮະ ຂີ້ດື້ຢູ່. ໄປເຮັດແນວໃດອັນນັ້ນນະ ຄືຖືກນ້ຳຮ້ອນບໍ່? ຢາກກິນນົມ ຢາກກິນນົມ. ໂດຍ. ຢາກກິນນົມນະ ໄປເຮັດແນວໃດນີ້? ແມ່ຊົງບໍ່ທັນແລ້ວ ບໍ່ຄວາມນ້ຳຮ້ອນ. ໂອ້ ເອີ ຕັ້ງແຕ່ນ້ອຍແມ່ນບໍ່? ຕັ້ງແຕ່ 8 ເດືອນ. ຕັ້ງແຕ່ 8 ເດືອນ. 8 ເດືອນ ໂອ້ ແຕ່ ຂອງເດັກນ້ອຍ ເດັກນ້ອຍເນາະ. ຊິໄດ້ພີ່ນ້ອງເອີຍເນາະ ທັງລູກຜົວໄປເຮັດວຽກເຮັດງານ ທາງນີ້ກະຢູ່ເຮືອນຢູ່ຊານ ໜຶ້ງເຂົ້າໜຶ້ງນ້ຳໄດ້ເນາະ. ຖ້າ ແມ່ນ. ເວລາກິນເຂົ້າກິນນ້ຳກໍມາກິນນຳກັນຢູ່ບໍ່? ກິນນຳກັນຕະຫຼອດ. ເອີ ເຮັດຢູ່ກິນກໍກິນນຳກັນຕອນທ່ຽງໄດ້ຕິ. ເອີ ຍື່ນນຳແດ່ຫັ້ນແຫຼະ. ຍື່ນກັນໄປນຳເນາະ ບັດເຈົ້າບັດຂ້ອຍຫັ້ນແຫຼະ. ບັດທີ່ໃຜທີ່ລາວເນາະ. ບັດສາມັກຄີ ໃສ່ກັນ. ແມ່ນ ບັດເຖິງເວລາກິນເຂົ້າສາມັກຄີກໍກິນເນາະ. ແມ່ນ. ເຫັນໄດ້ຊະ ເວລາບໍ່ຢູ່ໄດ້ຢູ່ນຳກັນກໍກິນຄົນລະເທື່ອເນາະ. ແມ່ນຫັ້ນແຫຼະ. ແລ້ວໄປໃສກໍໄປນຳກັນນະເນາະ ເບິ່ງໄປອອກນອກ ໄປນຳກັນເລີຍ ໄປນຳກັນເລີຍວ່າຊັ້ນ. ເອີ ຖືກກັນປານພະຍັງພີ່ນ້ອງເອີຍເນາະ. ຕາມຫຼັງກັນ ເບິ່ງເອົານີ້ ຮຽນຮູ້ນຳມັນປ້ານີ້ແຫຼະ ເຈົ້າກໍໄດ້. ມີລູກມີເຕົ້າກໍສຶກສານຳລາວ ເປັນຈັ່ງໃດກໍ ອອກນອກກໍຕາມຫຼັງເພິ່ນແລ້ວເນາະ. ຕາມຫຼັງເພິ່ນ. ຖາມເພິ່ນລະ ປ້າ ຊິກິນຫຍັງມື້ນີ້ ຊິກິນເຂົ້າກັບຫຍັງ ຕາມແຕ່ເນາະ. ໃຜເປັນເຊຟອັນນີ້? ປ້າແຫຼະ. ໃຫ້ປ້າເຮັດກິນນຳ. ໂດຍ ໂດຍ. ເອີ ເນາະ ນີ້ແຫຼະ ຄືເຫັນນີ້ແຫຼະ ນ້ອງໝວຍເອີຍເນາະ ເພິ່ນກໍໄດ້ຍັງນ້ອຍເນາະ ມີຫຍັງກໍບອກເພິ່ນນຳ. ແມ່ນ. ມີຫຍັງກໍບອກ ປີ້ງປາທູກິນນຳວ່າຊັ້ນ. ຊີ້ນໝູເດ້ຫາ? ປີ້ງປາທູ ກໍຊ່ວຍເຫຼືອເພິ່ນໄປແຫຼະ ກິນໃຫ້ມັນເປັນຊ່ຳນ້ອງສາວແທ້ນີ້ກໍໄດ້. ອັນນີ້ໄດ້. ໂດຍ. ເອີ ເຫັນບໍ່? ຮັກແພງຄືນ້ອງສາວແທ້ໆນີ້ແຫຼະເນາະ. ນ້ອງສາວແທ້ໆນະ. ແມ່ ເພິ່ນຖ້ວຍໜຶ່ງ ມື້ນະ ສາມສີ່ຄົນກິນເນາະ. ກິນນຳກັນຕິ? ກິນນຳກັນຕະຫຼອດ. ເອີ ຢາກຢູ່ເພີກະ ສຸດໜ້າຊື້ກິນອີກໃໝ່ເນາະ. ເອີ ດີແລ້ວ ດີແລ້ວຊັ້ນເນາະ. ໃນເມື່ອທັງປ້າເນາະ ກັບທັງອາ ແມ່ນ ຖືກຕ້ອງກັນເນາະ ກະທາງ FC ເຮົາກະຄືວ່າແຫຼະພີ່ນ້ອງເອີຍເນາະ. ດີໃຈແລ້ວເນາະ ດີໃຈແລ້ວ. ເຮັດໄດ້ຊະ ນ້ອງຕຸກກະອາໄສຜູ້ຢູ່ໃກ້ຫັ້ນແລ້ວເນາະ. ອາໄສຜູ້ຢູ່ໃກ້ ແຕ່ຢາກກິນມີຫຍັງ. ຮັກແພງກັນເນາະ. ຄືປາແດກແປ້ງນົວເພິ່ນບໍ່? ບໍ່ມີ ບໍ່ມີກະນ້ອງກະແບ່ງເພິ່ນ. ບັດເຈົ້າບໍ່ມີເພິ່ນກະແບ່ງ. ໂດຍ. ເອີ ມັນກະແນວນັ້ນແຫຼະ. ເອີ ຕ່າງຄົນຕ່າງເບິ່ງກັນເນາະ. ໂດຍ. ເຮັດນີ້ໄດ້ຊັ້ນ. ເຮີ້ຍ ເນາະ ຊິອອກນອກໄງ ຊິອອກໄປຊື້ ຊິອອກໄປຊື້ນ້ຳແພງບັດນີ້. ເອີ ເອົາ ດຽວກ່ອນເນາະ ຈັກໜ້ອຍກ່ອນກວ່າເນາະ. ບ່າວຫຼິ້ນນຳກ່ອນກວ່າ ເຫັນວ່າກໍໄດ້ເນາະ. ໄປເລີຍຕິ. ເອີ ບັດບ່າວເມືອກ່ອນກວ່າເນາະ. ຊື້ນ້ຳແຂງມາໃສ່ໝູນີ້ ຊື້ປານີ້. ໂດຍ. ແຫຼະເນາະ ແລ້ວຈຶ່ງວ່າກັນຊັ້ນພີ່ນ້ອງເອີຍ. ທາງນ້ອງໝວຍນີ້ກໍຄືເວົ້າເນາະ ມາຢູ່ນຳນ້ອງໄລເພິ່ນ. ແມ່ນ. ມາຢູ່ນຳນ້ອງໄລ. ເປັນພີ່ນ້ອງເພິ່ນຫ້າຄົນ. ຫ້າຄົນບໍ່? ທາງເຈົ້າເປັນຈັ່ງໃດຊະ? ມີລູກສາວລູກຊາຍຈັກຄົນຊະ? ທາງພໍ່ທາງ ມີລູກສາວສອງ ລູກຊາຍໜຶ່ງ. ມີຄອບຄົວເບິດແລ້ວ? ມີຄອບຄົວ ມີຄົນໜຶ່ງ ນ້ອງຄົນໜຶ່ງນ້ອຍຢູ່. ໂອ້. ເປັນຈັ່ງໃດ ເຮືອນຊານບ້ານຊ່ອງທາງເຈົ້າ? ກະທຸກຍາກ ເຮືອນໄມ້ເດ້. ໂອ້ ແຕ່ວ່າມີໄຮ່ມີນາຢູ່ບໍ່? ບໍ່ມີ. ບໍ່ມີຄືກັນ. ບໍ່ມີຄືກັນ. ໄປພໍ້ກັນແນວໃດຊັ້ນນະ? ຂໍອະນຸຍາດຖາມແດ່. ໃນໂທລະສັບນີ້ບໍ່? ພໍ້ກັນໃນບ້ານ. ໃນບ້ານນີ້. ໂດຍ. ເອົາ ຄົນບ້ານດຽວກັນເນາະ. ນັ່ງລົງນີ້. ເປັນຫຍັງ ບໍ່ເປັນຫຍັງເນາະ. ພໍຄຸຍກັນນີ້ແຫຼະ ວ່າຊັ້ນ. ເຮົາເອງກໍວ່າ ດຽວມີໂອກາດຖ້າຖາມນ້ອງໄລກໍ ດຽວນ້ອງໄລກໍຊິວ່າດອກ ພີ່ນ້ອງເອີຍເນາະ. ແມ່ນ. ອັນນີ້ກໍບໍ່ແມ່ນວ່າຫຍັງໃດເນາະ ໜັງສືໜັງຊີບໍ່ຈິດຖາມເບິ່ງກໍ ນ້ອງໄລເພິ່ນກໍບໍ່ກ້າໃຫ້ກັບ ແມ່ນ ທັງລູກທັງເມຍຖ່າຍຄລິບປານໃດ. ບາງທີກໍນ້ອງໄລເພິ່ນກໍຊິກະຊັບບອກທັງອັນ ນ້ອງໝວຍເພິ່ນຢູ່ດອກເນາະ ວ່າ ຢ້ານວ່າຊັ້ນ ຢ້ານ ຢ້ານ ເພິ່ນ ຢ້ານ FC ຖະຫຼົ່ມ. ເປີດໂຕມື້ແລກໄດ໋. ມື້ແລກບໍ່ມື້ນີ້? ໂດຍ ມື້ນີ້ບໍ່? ນ້ອງສາວບຸນ. ກໍບໍ່ວ່າຫຍັງ ເພາະວ່າ ເອົ້າ ຍິ່ງເຮົາ ອັນນ່າ ຕີເນາະ ຕີຕົວອອກ. ແມ່ນ. ຍິ່ງເຮົານັ້ນບັດ ຊິເຮັດໃຫ້ຫຼາຍໆຄົນຄິດເນາະ ແມ່ນແຫຼະ ວ່າ ເຮົາເປັນແນວນັ້ນແນວນີ້ ລາງເທື່ອລາງທີ ເຮົາມາເວົ້າມາວ່າ ຄຳເວົ້າຄຳຈາເຮົາ ເຮົາບອກເຫດຜົນເນາະ ແມ່ນ ໃຫ້ກັບທາງ FC ກໍມັນຊິບາງໆລົງເນາະ. ກໍບໍ່ຕິເພິ່ນໄດ້ ລາງເທື່ອລາງທີຜູ້ເພິ່ນຄອມເມັນວ່າ ນ້ອງໄລເນາະ ພາລູກພາເມຍມາຢູ່ພີ້ແຫຼະ ລູກເມຍຊິວ່າຈັ່ງໃດລະເນາະ. ໃນຄວາມເປັນຈິງກໍ ເອົ້າ ເນາະ ກໍຢູ່ນຳກັນ ຢູ່ນຳລູກນຳຜົວ ຄືຍ້ອນຮັກຍ້ອນແພງນີ້ແຫຼະເນາະ. ແມ່ນ. ຜົວພາຢູ່ໃສກໍຢູ່ແມ່ນບໍ່? ແມ່ນ. ນະເນາະ. ນ້ອງຕຸກເດ້ຊະ? ແມ່ນຄືກັນບໍ່? ຜົວພາອົດເຂົ້າກໍອົດເນາະ. ເອົ້າ ໂດຍ. ເອົາເຂົ້າອົດບໍ່ນີ້ຕິ? ກໍຖ່າຍເດ້ເນາະ. ຍາມເງິນເຖິງຊິອອກແລ້ວ ເຂົ້າເບິດເດ້. ອົດບໍ່ນີ້ຕິ? ໂດຍ. ໄປຫາຂຸດກ້ອຍຂຸດມັນກິນ ບໍ່ແມ່ນບໍ່? ບໍ່ມີບໍ່ເທື່ອນີ້? ໂດຍ. ມີແຕ່ໄລ່ອ້ອຍ. ມີແຕ່ໄລ່ອ້ອຍ. ໂດຍ. ເປັນຈັ່ງໃດຊະນ້ອງໝວຍ ມາຢູ່ກັບທາງນ້ອງໄລເພິ່ນ ບັດ ດີຢູ່. ດີຢູ່ບໍ່? ດີຢູ່. ຄືເວົ້າແຫຼະເນາະ ຄືເຮົາເຫັນທີ່ຜ່ານມາ ບັດຊ່ວງລຳບາກກໍລຳບາກຄືກັນໄດ໋ ນ້ອງໆເພິ່ນກໍໄດ້ ລຳບາກນຳກັນແລ້ວ. ຄິດດີເນາະ ຄິດດີແລ້ວເນາະ ຈຶ່ງມາຢູ່ນຳກັນນີ້ເນາະ. ຕັດສິນໃຈດີແລ້ວເນາະ. ໂດຍ. ຄືວ່າແຫຼະ ທຸກສິ່ງທຸກຢ່າງເນາະ ກະລ້ວນແຕ່ທາງ FC ເພິ່ນກໍເຂົ້າໃຈຢູ່ຫັ້ນນະ. ແມ່ນ. ທາງແຕ່ເຮົາເອງກໍເຮັດໄດ້ຊະພີ່ນ້ອງເອີຍເນາະ. ເລື່ອງທີ່ມັນເກີດຂຶ້ນແລ້ວ ເຮົາກໍບໍ່ຢາກໃຫ້ມັນເກີດ ແຕ່ວ່າມັນເກີດ ມັນຜ່ານໄປນະ. ແມ່ນ. ເຈົ້າກໍບໍ່ໄດ້ຄິດຫຍັງລະຫວາ? ບໍ່ໄດ້ຄິດເລີຍ. ຄິດ ບໍ່ໄດ້ຖືສາຫຍັງເລີຍ. ບໍ່ໄດ້ຖືສາເລີຍ ເນາະ. ມັນແຄ່ອະດີດຜ່ານມາຊື່. ໃໝ່ທີ່ເຮົາເນາະ. ໃໝ່ທີ່ເຮົາ ເລີ່ມຕົ້ນໃໝ່ວ່າຊັ້ນເນາະ ນ້ອງໝວຍ. ຫາກມີແຜນການວ່າຊິເຮັດຈັ່ງໃດຊະ ສອງຜົວເມຍ? ຄິດວ່າ ຄືວ່າແຫຼະເນາະ ເຮົາ ທາງນ້ອງໆເພິ່ນບັດເຄີຍຖາມ ບໍ່ຈິດກໍເຄີຍຖາມນ້ອງໄລຢູ່ ກໍຄືວ່າບໍ່ໄດ້ໄປໃສເນາະ ມີແຕ່ວ່າເຮັດວຽກເຮັດງານຢູ່ບ້ານນີ້ແຫຼະເນາະ. ໂດຍ. ເກັບເງິນກໍບໍ່ໄດ້ເດ້. ເຂົ້າມາກໍໜຶ້ງເຂົ້າ ແຈ້ງມາກໍໜຶ້ງເຂົ້າໃຫ້ເພິ່ນ. ແມ່ນບໍ່? ໂດຍ. ໜຶ້ງເຂົ້ານຳ ໜຶ້ງເຂົ້າໃຫ້ລູກໃຫ້ຜົວແຕ່ລະຄົນເນາະ ແມ່ນບໍ່? ແມ່ນ. ຫາຢູ່ຫາກິນນຳໃກ້ໆນີ້ແຫຼະເນາະ ຫາລູກຫາຜົວມາແຕ່ວຽກແຕ່ງານ. ຕຳແຈ່ວໃຫ້ເພິ່ນມື້ເຊົ້ານີ້. ຕຳແຈ່ວ. ໂດຍ. ຕາຍເນາະ. ຍັງມີແຮງເດ້ເນາະ. ນ້ອງໝວຍເດ້ຊະ ຕຳຫຍັງໃຫ້ນ້ອງໄລ? ເອົາເງິນໃຫ້ເພິ່ນ. ແນ່ ເອົາເງິນໃຫ້ເພິ່ນ ບໍ່ເຄີຍຮ້າຍດອກ. ດີແລ້ວ ດີແລ້ວເນາະ. ເງິນນອກເງິນກໍເບິດເລີຍເດ້. ເທິງຊື້ເຂົ້າແລ້ວກໍເທິງໄປຫຍັງຢານີ້ກໍເບິດ. ຊື້ຫັ້ນຊື້ນີ້ແດ່ເດ້. ໂດຍ ຊື້ນ້ຳແພັກໜຶ່ງວ່ານະ ເບິດແລ້ວ. ເນາະ ກິນບັດນີ້ນ້ຳນັ້ນ ນ້ຳ ບໍ່ຕ້ອງຢ້ານບັດນີ້. ຮະ? ຄືນໜຶ່ງ ຄືນໜຶ່ງເບິດ. ມັນກິນນ້ຳຫຼາຍ ຈັກທ້ອງຍັງປຸ້ງຂຶ້ນປຸ້ງຂຶ້ນ ເນາະ ວ່າແຕ່ທ້ອງ ວ່າແຕ່ທ້ອງ ມີແຕ່ຄໍແຫ້ງ. ບໍ່ ຄໍແຫ້ງບໍ່? ຢາກກິນນ້ຳເລື້ອຍຕິ. ນີ້ບໍ່ ພີ່ນ້ອງຄົນທ້ອງບໍ່ ເປັນແບບດຽວກັນບໍ່ເນາະ? ຄໍແຫ້ງແລ້ວກໍມັກຈະກິນນ້ຳອັນນີ້ນະ ສອງຕຸກກາງເວັນ. ເອົາ ມີແຕ່ວ່າ ມື້ລະຕຸກໜຶ່ງ ໃຫ້ກັບທາງພໍ່ແມ່ພີ່ນ້ອງເພິ່ນພິຈາລະນາເບິ່ງເນາະ. ແມ່ນ ເປັນຈັ່ງໃດກໍໄດ້ພີ່ນ້ອງເອີຍ ໃນຄວາມເປັນຈິງກໍທັງສອງຄົນເພິ່ນກໍຮັກແພງກັນຢູ່ເນາະ. ນ້ອງຕຸກກໍບໍ່ໄດ້ຄິດຫຍັງຫຼາຍເນາະ ມີແຕ່ເຮັດຈັ່ງໃດຊະເນາະ ກໍແບ່ງກັນກິນ ມີຫຍັງກໍ ຮັກແພງກັນຢູ່. ໂດຍ ນັ້ນແຫຼະ ຄືເອື້ອຍຄືນ້ອງນີ້ແຫຼະເນາະ ຢູ່ນຳກັນ. ນອນແລ້ວເພິ່ນ. ອັນນີ້ກໍຄືເວົ້າແຫຼະພີ່ນ້ອງເອີຍ ຕ່າງຄົນມັນຕ່າງມີອະດີດ ຄືເວົ້າແດ່ແຫຼະ. ຂໍອະນຸຍາດນຳ ຄືທາງພໍ່ນ້ອງໆເພິ່ນຜູ້ນີ້ເດ້ຊະ ເພິ່ນຢູ່ໃສ? ຢູ່ບ້ານເຮົາບໍ່ ບ້ານອື່ນ? ຢູ່ບ້ານ ຢູ່ບ້ານອື່ນ. ໂດຍ ບໍ່ຖືກຕ້ອງກັນນີ້ແຫຼະຕິ? ແມ່ນ ເລີກລາກັນໄປ ເຫັນບໍ່? ມັນຕ່າງຄົນຕ່າງມີອະດີດ ຕ່າງຮັບເຫດຜົນກັນໄດ້. ແມ່ນ ນ້ອງຕຸກກະລໍຖ້າຜົວບາດນີ້ເດີ. ໂດຍ ໄປຊຸມື້ນ້ອງໄຊນັ້ນ? ໄປໄດ້ຫ້າຫົກມື້ແລ້ວເນາະ. ອີກ 3 ເດືອນກໍຕຽມເປັນແມ່ ຕຽມເປັນແມ່ຄົນ ແມ່ລູກອ່ອນແລ້ວເນາະ. ຍັງຄັກໄປ ຍັງຄັກ ໃນ FC ເພິ່ນຈັ່ງວ່າແນະນຳເລີຍເດີ ທັງນ້ອງເພິ່ນແນວໃດມັນ ບໍ່ເຈັບ ປາກກະແດງ. ປາກໃຜ? ປາກນ້ອງ. ແຂ້ວກະເປັນສີນ້ຳນັ້ນຫວາ. ເປັນຈັ່ງໃດ ມັນເປັນຫຍັງ? ກິນນ້ຳຕົ້ມບໍ່? ໂດຍ. ສຳລັບພີ່ແລ້ວເນາະ. ເຮັດໄດ້ຊັ້ນ ຖ້າອອກກຳອອກໄພໄປແລ້ວ. ຖ້າຢູ່ກຳຢູ່ໄພມັນເປັນແນວນັ້ນໄດເນາະ. ຫາຜູ້ທີ່ວ່າເພິ່ນເຄີຍຢູ່ແລ້ວນີ້ນະ. ແຂ້ວ ກະແດງກັນເລີຍ. ໄປຢູ່ນະລົກແຫຼະ. ຈົນເຖົ້າວິດພຸ້ນແຫຼະເນາະ. ເຖົ້າວິດກຳພຸ້ນແຫຼະ. ແມ່ນ ເມຍຢູ່ກຳຢູ່ໄພເນາະ. ຜູ້ເປັນຜົວ ເວນກຳ. ຖືກຕ້ອງແທ້ນ້ອງຕຸກນີ້ເນາະ ຈັກແທ້ເນາະ. ຊີ້ແຫຼະພີ່ນ້ອງເອີຍເນາະ ແຕ່ລະມື້ ອັນໃນເລື່ອງມື້ແລງນີ້ ຖ້າຫາກວ່າ ເອົ້າ ບ່າວບໍ່ໄດ້ເອົາເຄື່ອງຂອງມາໃຫ້ນີ້ ຊິພາກັນໄປຫາຫຍັງລະບາດ? ກິນຫຍັງບາດ? ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ມີແຕ່ໜໍ່ໄມ້ຕິ? ເມນູຫຼັກໆເລີຍຄືໜໍ່ໄມ້. ໜໍ່ໄມ້ໜໍ່ຕອກໄປເນາະ. ຍັງບໍ່ໄດ້ກິນເຂົ້າເຊົ້າເລີຍ. ເຮັດຫຍັງຍັງບໍ່ທັນກິນ ເນາະ? ມັນບໍ່ມີແນວກິນບໍ່? ຍັງບໍ່ຢາກ. ຍັງບໍ່ຢາກຢູ່ບໍ່? ປ້າເດ້ຊັ້ນ? ປ້າກໍຍັງບໍ່ໄດ້ກິນ. ບັດປ້າບັດກິນແລ້ວເນາະ. ກິນກັບຫຍັງ? ອາຫານເຊົ້າເດ້. ອາຫານເຊົ້າ. ແຕ່ຕອນທ່ຽງຍັງບໍ່? ຍັງຢູ່. ຍັງກໍພາກັນເຮັດກິນເນາະ ຂອງກິນບ່າວຊື້ມາໃຫ້ເດ້. ພາກັນເຮັດ ພາກັນປີ້ງປາທຸງປາທູໄປ. ຂົ້ວຊີ້ນໝູ. ຂົ້ວຊີ້ນໝູກໍໄດ້ເນາະ. ພາກັນເຮັດ ຂົ້ວຊີ້ນໝູໃສ່ຍອດໜໍ່ອ້ອຍ. ໃສ່ໜໍ່ແວ່ນຕາ. ແກງພຸ້ນນະ. ແມ່ນບໍ່? ໂດຍ. ແກງເນາະ ແກງໃສ່ໜໍ່ອ້ອຍ. ບໍ່ຈິດແຊັດບອກແຕ່ເຊົ້າເດີ ມື້ອື່ນເດີ. ບໍ່? ໂດຍ. ເນາະ ພີ່ນ້ອງເອີຍ ຄືນຳແຊັດມາແທ້ ບໍ່ໄປຈີກຂາກູນາ. ນີ້ ນ້ອງເອີຍ ບໍ່ໄດ້ໄປເດີ. ໂອ້ ເບິດເລີຍຕິ ຊື່ໆຕິ. ໂດຍ. ຢ້ານແບບວ່າຄື ຖ້າມື້ໃດວ່າມາແລ້ວ ນ້ອງຊິ ເພິ່ນຊິຈີກອ້ອຍຖ້າ ພີ່ນ້ອງເອີຍ. ເພິ່ນຢາກໃຫ້ກິນໜໍ່ອ້ອຍຫັ້ນນາ ເບິ່ງເຖິງແລ້ວ. ມັນອຶດໜໍ່ອ້ອຍ. ອຶດບໍ່? ແມ່ນ. ເອົ້າ ຄັນວ່ານ້ອງເອົາໃຫ້ກໍເອົາເນາະ. ກໍຊິເມືອແກງກິນນັ້ນແຫຼະ ເຮີ້ຍ ເຮັດຈັ່ງໃດຊະ? ແຊບບໍ່ໜໍ່ໄມ້ມື້? ໂອ້ ຄັກປານຫຍັງ ອ້າຍຕົ້ມເອົາ. ບໍ່ໄດ້ແກງ. ບໍ່ໄດ້ແກງ ຕົ້ມ ຕົ້ມ ແມ່ນ ຕົ້ມເອົາເດີ ວ່າຊັ້ນ. ນ້ອງໄຊ ນ້ອງຕຸກເພິ່ນໄດ້ຫາມານີ້ວ່າຊັ້ນ. ພາກັນໄປໄກເຕີບບໍ່ ຫາຢູ່ຫາກິນ? ໄກເຕີບເລີຍ. ໄກເຕີບຢູ່. ໄປນຳກັນບໍ່? ຜູ້ນ້ອຍນີ້ກໍໄປເພິ່ນ. ໄປ. ກໍຍຸງຖາມເພິ່ນມື້ນະ ເພິ່ນໄຫ້ຄາປ່າ. ໄຫ້ຄາປ່າຕິ ເນາະ. ເກີບກໍບໍ່ໃສ່. ເກີບກໍບໍ່ໃສ່ຕິ. ເກີບເພິ່ນຂາດໝົດແຫຼະ. ແມ່ນ ແມ່ນ ອັນນີ້ແຫຼະພີ່ນ້ອງເອີຍເດີເນາະ ຫາແຟນນ້ອງໄລເພິ່ນເນາະ. ຈະເປີດໂຕມື້ແລກ. ເປີດໂຕມື້ແລກແລ້ວກໍ ມາແຕ່ກ່ອນ ໂອ້ຍ ແລ່ນປົບຕະພຶດຕະພື ອັດປະຕູຕຶມຕຳຕຶມຕຳ ລີ້ເລີຍພີ່ນ້ອງເອີຍເນາະ. ຢ້ານແຫຼະ ຢ້ານເນາະ. ທີມງານສາດກ້ອງໃສ່ ຄິດລະແວງກ່ອນເລີຍ ແລ້ວກໍຄິດແບບຢ້ານ FC ແຫຼະ. ອັນນີ້ບໍ່ຢ້ານ ມັນກໍບໍ່ໄດ້ເປັນຫຍັງ ເຮົາ ແມ່ນ ມັນກໍ ເຮົາຖ່າຍຄລິບໄປ FC ເພິ່ນຮູ້ຈັກເຮົາ ເຮົາກໍບໍ່ໄດ້ ມັນກໍນັ້ນແຫຼະ ຍິ່ງເຮົາບໍ່ທຳຄວາມຮູ້ຈັກກັບທາງ FC ກໍຊິສຳລັບປີແລ້ວເນາະ ແມ່ນ ຄົນຄິດເນາະ ຄົນເຮົາ ຫຼາຍຄວາມຄິດ. ແມ່ນ ໆ ເຮົາກໍ ຍັງດີບາດນີ້ ຄັນຈະອອກກ້ອງແຫຼະ ຍັງດີບາດນີ້. ຍັງດີບໍ່ບາດນີ້? ໂດຍ. ດີແບບໃດນ້ອງຕຸກ? ດີໄປເບິດທຸກຢ່າງ. ໂດຍ. ດີກໍດີຊັ້ນເອົາເນາະ ແນະນຳເດ້ເນາະ ຢ້ານປ້າເພິ່ນອາຍເນາະ. ໂດຍ. ພະຍາຍາມປອບໃຈຢູ່ແມ່ນບໍ່? ໂດຍ. ກໍນັ້ນແຫຼະນ້ອງໝວຍເອີຍເນາະ ມີແຕ່ສູ້ໆ ແລະ ພາກັນສ້າງຄອບຄົວໃໝ່ກໍໄດ້ເດີເນາະ ສູ້ໆ ແນວໃດໄດ້ ແນວໃດມີກໍພາກັນເຮັດເອົາເນາະ. ແມ່ນ. ໂດຍ. ເຮົາກໍຈັກຊິວ່າແນວໃດເນາະ ຄົນເຮົາມັນໃຫຍ່ເບິດຄູ່ຄົນແລ້ວວ່າຊັ້ນ ຄິດເອີຍວ່າຊັ້ນ ຄິດເອົາແນວໃດມັນຊິໄດ້ຊິມີກໍເຮັດເອົາ. ຄ່ຳໆນີ້ໄປຫາແບບຄືນມາໜຶ້ງເຂົ້າຫັ້ນນະ. ມັນໄດ ໂດຍ. ອັນແລ້ວເນາະ ຖ່ານເບິດແລ້ວ ຖ່ານເບິດແລ້ວຫັ້ນເນາະ. ຖ່ານຂາຍບໍ່ ເຮັດຖ່ານໄວ້ ເຮັດຖ່ານໄດ້ຊື່ນີ້ເນາະ. ແພງໄດ້ຖ່ານຢູ່ບ້ານເນາະ. ແພງບໍ່? ສອບລະ 30 ພຸ້ນ. ບໍ່ແລ້ວກໍ ບາງຮ້ານກໍສອບລະ 30. ບໍ່ແລ້ວກໍເປັນເພື່ອນກັນ ເປັນທັງປ້າ ເປັນທັງເພື່ອນກັນເນາະນີ້ເນາະ. ໝູ່ກັນເລີຍຕິ. ແບບ ເລືອກັນເລີຍ. ເວລາບໍ່ມີຂອງກິນນີ້ພາກັນໄປເນາະ. ໄປ. ອໍ ຍ່າງໄປຕາມຫຼັງກັບເພື່ອນກັນ ກະຕຸ້. ບໍ່ຈິດວ່າດີເດ້ພີ່ນ້ອງເອີຍເນາະ ດີ ໃຄກວ່ານ້ອງຕຸກເພິ່ນຢູ່ກະຕ໊ອບນ້ອຍແຫຼະ ບໍ່ມີຜູ້ໃດເນາະ. ເພາະວ່າໜຶ່ງຄືນ້ອງໄຊເພິ່ນກໍຄືເວົ້າແຫຼະ ເຮົາກໍເວົ້າຫຼາຍເທື່ອຫຼາຍທີຢູ່ພີ່ນ້ອງເອີຍ ມັນເປັນຈຸດປະສົງຂອງທາງນ້ອງໄຊ ແມ່ນ ນ້ອງຕຸກ ທີ່ວ່າຢາກໄປຢູ່ເຮືອນຕ່າງ ເຮືອນໃຜເຮືອນລາວເນາະ. ໂດຍ. ມັນກໍໄດ້ ເກງໃຈເພິ່ນ. ແນວເກງກໍເກງເນາະ ນ້ອງໝວຍເນາະ. ໂດຍ. ຖ້າຫາກມັນຫຍຸ້ງມັນຍາກດີກໍຢູ່ນຳກັນເນາະ. ພາກັນຕິ ຢູ່ນຳກັນໄດ້. ເຮືອນນີ້ກໍສອງຫ້ອງຫຼັງໃຫຍ່ຢູ່. ບໍ່ໄດ້ວ່າຫຍັງ. ບໍ່ໄດ້ວ່າຫຍັງເນາະ. ໂດຍ. ແຕ່ວ່າທາງນ້ອງໆເພິ່ນວ່າເຮັດໄດ້ຊະພີ່ນ້ອງເອີຍ ຢູ່ເອງນີ້ແຫຼະວ່າຊັ້ນ ຕື່ນສວຍກໍບໍ່ມີໃຜວ່າວ່າຊັ້ນ ນອນໂກນກໍບໍ່ມີໃຜເວົ້າເນາະ. ໄວ້ກ່ອນຈັກເທື່ອ ຢ້ານວ່າເນາະ ເວົ້າແນວຕົວເອງນີ້ແຫຼະ ເຮັດໄດ້ຊະ ຕົວເອງຢາກອອກເນາະ ຕົວເອງຢາກອອກໄປເດ້. ຕື່ນແຕ່ 5 ໂມງ ແຕ່ລະມື້ນະ. ແມ່ນ. ມື້ໃດຜົວບໍ່ໄດ້ໄປເຮັດວຽກເດ້ຊັ້ນ? ກໍຕື່ນສ່ຳເກົ່າຄືເກົ່າ. ເຄີຍຕື່ນສ່ຳນັ້ນແຫຼະເນາະ. ໂດຍ. ຕື່ນສ່ຳນັ້ນຄືເກົ່າວ່າຊັ້ນ ພີ່ນ້ອງເອີຍ. ມາຫຼຽວເບິ່ງປ້າກໍພັນພື້ນຢູ່ມື້ເຊົ້ານີ້. ທາງນີ້ກໍພັນພື້ນເດ້ອີກມື້ເຊົ້ານີ້. ຜົວເດ້ຫາ ຜົວສອງຄົນເດ້ ໄປທາງໃດນີ້? ນອນເນາະ ໄປເນາະ ເຂົາເຮັດວຽກເມື່ອຍເດ້. ເຈັບແຮງບໍ່ ເຮັດວຽກບໍ່? ໂອ້ຍ ຢ່າແລ້ວ ໂອ້ຍ ຢ່າແລ້ວ ບໍ່ປຸກແລ້ວດອກວ່າ. ກໍເລີຍພັນໃຫ້ນອນ ແລ້ວກໍເອີ້ນຖາມລາວວ່າເຮັດຫຍັງ ດັງໄຟໜຶ້ງເຂົ້າ. ລາວກໍລຸກມາພັນໃຫ້ ລາວກໍລິບໆເຂົ້າໄປນອນ ກໍນອນຄືເກົ່າ. ອັນນີ້ຄືເພິ່ນເວົ້າຕອນເພິ່ນຢູ່ກັນສອງຜົວເມຍເດ້ນີ້ເນາະ. ໂດຍ. ດີແລ້ວ ຊ່ອຍກັນເນາະ ຊ່ອຍກັນ ຊ່ອຍກັນ. ບໍ່ຈິດເອງກໍ ເອົາ ພີ່ນ້ອງ ເຫັນທາງນ້ອງໆເພິ່ນຮັກແພງກັນນີ້ກໍບໍ່ມີຄວາມເປັນກັງວົນປານໃດ. ແມ່ນ ຖືກຕ້ອງປອງດອງກັນເນາະ. ເພາະວ່ານ້ອງຕຸກກໍຄືເຮົາເຫັນຢູ່ ບໍ່ຈິດນີ້ ເມຍຈັກໜຶ້ງເຂົ້າ. ໂອ້ ມີແຕ່ເມຍໄດ້ເຮັດໃຫ້ກິນ ກັນກົບກັນຂຽດກັບເມຍ ໄປຫາກັນ. ເຫັນວ່າ ວ່າບໍ່ໄດ້ເຮັດຫຍັງເລີຍ ບໍ່ຢູ່ສະບາຍ ບໍ່ຢູ່ ຜູ້ເປັນຜົວນອນຢູ່ນັ້ນລະ ຜົວ. ເຫັນວ່າ ມີແຕ່ເມຍເຮັດທຸກສິ່ງທຸກຢ່າງເດີ. ເຫັນຢູ່ດອກ ນຳເຮັດນະ. ເວົ້າກ່ອນ ເວົ້າໃຫ້ຜູ້ເປັນເມຍກໍຕື່ນລົ້ນກ່ອນ ຕາຍແລ້ວ ຄັນເປັນອັນນັ້ນເນາະ ມີແຕ່ເມຍເຮັດກິນຫະ. ເມຍອັດຫ້ອງປະຕອນນັ້ນນະ. ເອີ ເນາະ ຢ່າໄປເຮັດຊັ້ນເນາະ. ເອີຍ ເອົາ ພີ່ນ້ອງເອີຍ.